ຖືວ່າຄອກແບ້ເຮົາລ້ອມລວດນີ້ກະໄດ້ລ້ອມໝົດເນາະ ວ່າຈົງທາງນີ້ກະໄວ້ໃຫ້ງົວກິນເນາະ ມາຮອດນີ້ເນາະ ອ້ອມໄປພຸ້ນເນາະ ກັບສວນໝາກໄມ້ພຸ້ນເນາະ ປ່ອຍໃຫ້ມັນກິນຫຍ້າ. ໂອ້ ເບິ່ງແຕ່ທາງນີ້ພີ່ນ້ອງເອີຍ ຍາມຝົນທາງເປໝົດເນາະ ຝົນລົງມາກະທ່ຽວລຳບາກ ທາງມື່ນ. ຕົວນີ້ງົວເຮົາຈະປ່ອຍຢູ່ພີ້ເນາະ ງົວຈະປ່ອຍຢູ່ພີ້. ຝັ່ງນີ້ກໍແມ່ນສວນເຮົາຄືກັນ. ສະບາຍດີເນາະ ຄືວ່າເຮົາມາ ລູກຄ້າສັ່ງແບ້ເນາະ ຊິໄດ້ເອົາແບ້ໄປສົ່ງຢູ່ຮ້ານເນາະ. ນີ້ເນາະ ແບ້ ຕັ້ງລົດຊິງມາເນາະ. ຕັ້ງລົດຊິງມາເນາະ ໄປເອົາຢູ່ຄອກຫັ້ນເນາະ ແບ້ເຮົາລ້ຽງ. ອັດປະຕູກັນເນາະ. ອັນນີ້ເປັນສວນເນາະ ມະຂາມ ແຕ່ບໍ່ໃຫຍ່ເທື່ອເນາະ ມະຂາມຢູ່ນີ້ ກໍປ່ອຍແບ້ລົງມາກິນຢູ່ນີ້ເນາະ ລ້ຽງຢູ່ນີ້. ນີ້ຕຶບຫຍ້າບໍ່ໄດ້ຕັດ. ໂອເຄເນາະ ກໍຈະເປັນປະມານນີ້ເນາະ. ໂຕນີ້ຜູ້ບ່າວນ້ອຍໄດ້ 23 ກິໂລ. ຕອນນີ້ກຳລັງເອົາໄປສົ່ງເພິ່ນ.